ໂອ້ ລີບເມືອແທ້. ມື້ອື່ນໄດ້ຊິເມືອບ້ານ ນະ. ອໍ ມື້ອື່ນເມືອບ້ານ. ດຽວອ້າຍເມືອສົ່ງ. ດຽວ ໄດ້ຢູ່ອັນຊຳເໜືອນະ ເມືອສົ່ງ. ເມືອສົ່ງຟຣີ. ເປັນເຂີຍຊຳເໜືອເລີຍ. ໂສດຈິງເປົ່າ? ໂສດຈິງ. ໂອ້ຍ ງາມຂະໜາດ. ແລ້ວກໍເສື້ອດຳນະ. ໂອ້ຍ ງາມຂະໜາດວ່າມັນໂສດ. ໂສດສະໜິດ. ໂສດສະໜິດເລີຍເນາະ. ເຊື່ອໃຈໄດ້ບໍ່ເນາະ ງາມຂະໜາດວ່າມັນໂສດ. ຈ່າຍຄ່າດອງແພງບໍ່? ຄ່າດອງ? ແມ່ນ. ຄ່າດອງບໍ່ຈຳເປັນ. ໂອ້ຍ ກໍຕ້ອງຈຳເປັນຕາມປະເພນີເນາະ. ບໍ່ມີຄ່າດອງ. ອັນນີ້ສາວບໍ່ມີຄ່າດອງ. ໂອ້ຍ ຊິງ່າຍເດີ. ແມ່ນ ບໍ່ມີຄ່າດອງ ເຮັດວຽກກໍເປັນເດີ. ມື້ນາຍໄປເດີ ບໍ່ມີຄ່າດອງອະ. ໂດຍ. ມື້ ບໍ່ຈື່ໄວ້. ມື້ຊິໄປສູ່ຂໍເດີ. ໂດຍ ໄດ້. ເປັນເຂີຍຜົ້ງສາລີເນາະ. ແມ່ນ. ຜູ້ປ່ຽວລ້ຽງເນາະ. ຊີຊີ ຊີເຊຍເນາະ. ວາຍນີ້ ເຮີ້ຍ ໄອ້ມີ ມີກຳລັງ. ສະບາຍດີຜູ້ສາວ. ສະບາຍດີ. ຊື່ຫຍັງຜູ້ໃສ່ໝວກ? ຊື່ຄຳ. ຊື່ຄຳເນາະ. ປ້າດ ນ້ອງຄຳງາມເລີຍຜູ້ນີ້. ມານີ. ມານີ. ປ້າດ ນ້ອງຄຳ ນ້ອງມານີເນາະ. ນີ້ອອກມາທ່ຽວ ຮູ້ສຶກເປັນແນວໃດບັນຍາກາດ? ກໍຕື່ນເຕັ້ນດີໃຈ. ຕື່ນເຕັ້ນດີໃຈເນາະ. ບໍ່ໄດ້ອອກມາດົນ. ແລ້ວບໍ່ໄດ້ອອກມາດົນແລ້ວ. ແມ່ນ. ສາວງາມເນາະ. ຢູ່ເມືອງໃດຜູ້ສາວ? ຢູ່ບຸນເໜືອ. ບຸນເໜືອລະ. ບຸນເໜືອ ບຸນເໜືອມັນຢູ່ແຂວງໃດເກາະ? ຢູ່ຜົ້ງສາລີ. ຜົ້ງສາລີ. ແມ່ນ. ອໍ ແລ້ວຜູ້ເສື້ອດຳລະ? ແມ່ນ ບ້ານ ບ້ານດຽວກັນ. ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງນີ້? ຜູ້ໃດເປັນເອື້ອຍ ເປັນໝູ່ກັນ. ເປັນໝູ່ກັນ. ແມ່ນ ອາຍຸສ່ຳກັນ. ຕ່າງຄົນຕ່າງມີຄວາມງາມມັນ. ໂສດ. ໂສດຈິງເປົ່າ? ໂສດຈິງ. ໂອ້ຍ ງາມຂະໜາດ. ແລ້ວກໍເສື້ອດຳນະ. ໂອ້ຍ ງາມຂະໜາດວ່າມັນໂສດ. ໂສດສະໜິດ. ໂສດສະໜິດເລີຍເນາະ. ເຊື່ອໃຈໄດ້ບໍ່ເນາະ ງາມຂະໜາດວ່າມັນໂສດ. ອອກມາຫຼິ້ນບ່ອຍປະ ຫຼືດົນໆອອກເທື່ອ? ບໍ່ ບໍ່ໄດ້ອອກມາຫຼິ້ນບ່ອຍ ບໍ່ໄດ້ອອກມາຫຼິ້ນດົນລະ. ອໍ ປະມານ 3 ເດືອນຊິ. ແລ້ວປັດຈຸບັນເຮັດຫຍັງຢູ່? ເຮັດວຽກຫວາ? ແມ່ນ. ເຮັດວຽກຂາຍເຄື່ອງຢູ່ຫ້າງຊຸບເປີມາເກັດ. ອໍ ເຮັດວຽກຂາຍເຄື່ອງເນາະ. ແລ້ວຄວາມຝັນມັກເຮັດຫຍັງເກາະ? ຄວາມຝັນທີ່ຢາກເຮັດນະ. ຄວາມຝັນ ໄອ້ຜູ້ເສື້ອດຳເນາະ ຄວາມຝັນມັກເຮັດຫຍັງ? ເອົາ ແຟນເລີຍ? ບໍ່ແມ່ນ ອ້າຍ. ອໍ ອ້າຍ ສະບາຍດີ ຂໍສຳພາດໜ່ອຍເດີ. ອໍ ຄວາມຝັນຫວາ? ແມ່ນ. ຢາກເປັນແມ່ຄ້າ. ອໍ ຢາກເປັນແມ່ຄ້າເນາະ. ແມ່ນ. ແລ້ວຜູ້ເສື້ອດຳລະ? ຄືກັນ. ອໍ ຈະເປັນແມ່ ຢາກມີຮ້ານຂອງຕົວເອງ. ອໍ ຢາກມີຮ້ານຂອງຕົວເອງເນາະ. ຜູ້ໃສ່ໝວກກໍຈະເປັນແມ່ຄ້າອອນລາຍເນາະ ແມ່ຄ້າອອນລາຍ. ສະເປັກມັກຜູ້ບ່າວແນວໃດ? ແນວໃດກໍໄດ້ ຄົນໃຈດີ. ອໍ ສູງບໍ່? ມັກຜູ້ຊາຍສູງບໍ່? ສູງກວ່າກໍດີ. ອໍ ສູງກວ່າກໍດີເນາະ. ແລ້ວຜູ້ເສື້ອດຳນະ? ສູງກວ່າ. ອໍ ສູງກວ່າ ແລະ ຍິ້ມຫວານ. ອໍ ຊອບຜູ້ຊາຍສູງແລ້ວກໍຍິ້ມຫວານເນາະ. ໂດຍ. ແລ້ວຜິວຕ້ອງຂາວບໍ່? ບໍ່ຈຳເປັນ ຂາວກໍດີ ບໍ່ຂາວກໍໄດ້ ຜິວ ແທນກໍດີ. ອໍ ບໍ່ຈຳເປັນເນາະ. ແລ້ວອວບບໍ່ ຫຼືວ່າຈັ່ງໃດ? ແບບໃດກໍໄດ້ ໄດ້ເບິດ. ຖ້ານິໄສດີ. ອໍ ນິ ສົມບັດກໍ ຄຸນນະສົມບັດກໍນິໄສດີເນາະ. ແມ່ນ. ໜຶ່ງກໍນິໄສດີ ກໍຈິດໃຈສະອາດແບບ. ອໍ ຈິດໃຈສະອາດເນາະ. ແມ່ນ ບໍ່ເຈົ້າຊູ້ກໍພໍແລ້ວ. ບໍ່ເຈົ້າຊູ້ເນາະ. ພີ່ຈະກົວຕົວເອງເຈົ້າຊູ້ມາກນະ. ອ້າຍຢ່າຢ້ານຜູ້ສາວເຈົ້າຊູ້ເດ້ ເພາະງາມຂະໜາດນີ້. ບໍ່ມີໃຜເຄີຍຖາມມັນເລີຍ ແບບ ໄປໃນມາໃນກໍມີແຕ່ຜູ້ບ່າວແນມ ຜູ້ບ່າວເບິ່ງເດ້. ບໍ່ມີໃຜແນມເລີຍ ນະ. ແມ່ນ ບໍ່ເຄີຍມີແຟນໂສດ. ຄວາມຝັນກໍມັກເປັນແມ່ຄ້າອອນລາຍເນາະ. ແມ່ນ. ແລ້ວຈ່າຍຄ່າດອງແພງບໍ່? ຄ່າດອງ? ແມ່ນ. ຄ່າດອງບໍ່ຈຳເປັນ. ໂອ້ຍ ກໍຕ້ອງຈຳເປັນຕາມປະເພນີເນາະ. ບໍ່ມີຄ່າດອງ. ອັນນີ້ສາວບໍ່ມີຄ່າດອງ. ໂອ້ຍ ຊິງ່າຍເດີ. ແມ່ນ ບໍ່ມີຄ່າດອງ ເຮັດວຽກກໍເປັນເດີ. ມື້ນາຍໄປເດີ ບໍ່ມີຄ່າດອງອະ. ໂດຍ. ມື້ ບໍ່ຈື່ໄວ້. ມື້ຊິໄປສູ່ຂໍເດີ. ໂດຍ ໄດ້. ເປັນເຂີຍຜົ້ງສາລີເນາະ. ແມ່ນ. ຜູ້ສາວຜົ້ງສາລີຊິງາມແບບນີ້ທຸກຄົນບໍ່? ງາມທຸກຄົນ. ກິນຫຍັງມາຈຶ່ງຂາວລະ? ອໍ ບໍ່ໄດ້ກິນຫຍັງ ແຕ່ກິນເຂົ້າກັບກິນ ແຈ່ວ. ກິນເຂົ້າຈ້ຳແຈ່ວເນາະ. ແມ່ນ ຢູ່ບ້ານນອກ. ແລ້ວມື້ໜຶ່ງກິນເຂົ້າຈັກຄາບ? ແລ້ວແຕ່ບາງມື້ ບາງມື້ກໍສອງຄາບ ບາງມື້ກໍຄາບດຽວກໍມີ. ອໍ ຂີ້ຄ້ານ. ແລ້ວຮູ້ສຶກເປັນແນວໃດລະຫວ່າງມາຢູ່ໃນເມືອງກັບຢູ່ຕ່າງແຂວງ? ກໍຮູ້ສຶກວ່າຕ່າງແຮງ ແບບບໍ່ຄືຢູ່ບ້ານເຮົາ. ຢູ່ໃສກໍບໍ່ຄືບ້ານເຮົາ. ອໍ ຢູ່ທີ່ບ້ານຈະມ່ວນກວ່າເນາະ. ແມ່ນ. ຢູ່ບ້ານຢູ່ນຳໝູ່ກໍມີຄວາມສຸກດີ. ຢູ່ນີ້ແຍກໆກັນ ຢູ່ນີ້ໃຫຍ່ ແລ້ວບໍ່ໄດ້ຢູ່ນຳກັນ. ແລ້ວມາຢູ່ໃນເມືອງໄດ້ດົນຍັງ? ໄດ້ດົນແລ້ວ ໄດ້ 3 ປີແລ້ວ. 3 ປີ. ແມ່ນ. ໂອ້ 3 ປີນີ້ຄືບໍ່ໄດ້ເມືອຢາມພໍ່ແມ່ເລີຍ? ບໍ່ໄດ້ເມືອ. ອໍ ຄືບໍ່ຄິດຮອດບໍ່? ຄິດຮອດ ແຕ່ວ່າໂທຫາທຸກມື້. ເພາະເຮົາຢູ່ໄກເດ້ ເມືອບ້ານຢູ່. ເມືອບ້ານນີ້ຕ້ອງໃຊ້ເວລາຫຼາຍບໍ່? ຖ້າວ່າຂີ່ລົດໄຟກໍປະມານ 2 ມື້ 2 ມື້ນີ້ແຫຼະ. ອໍ ແລ້ວຈ່າຍຄ່າປີ້ລົດໄຟມັນຫຼາຍບໍ່? ຄ່າປີ້ໄຟກໍປະມານ 500,000 600,000. ອໍ 500,000 ເຖິງ 500,000 ເຖິງ 600,000 ກີບເນາະ ຈ່າຍຄ່າລົດໄຟ. ແລ້ວຮອດແຕ່ອຸດົມໄຊ ອຸດົມໄຊຕໍ່ລົດ. ອໍ ໄປເຖິງອຸດົມໄຊກໍຕ້ອງຕໍ່ລົດອີກ. ແມ່ນ. ໂອ້ ຊິຫຼາຍຕໍ່ເນາະ. ແມ່ນ. ແລ້ວມັກໄປຫຼິ້ນປະເທດໃດທີ່ສຸດ? ມັກໄປທ່ຽວປະເທດໃດທີ່ສຸດ? ຢາກໄປປະເທດໄທ. ປະເທດໄທເຫລອ? ແມ່ນ. ໂອ້ຍ ມື້ໜ້າພາໄປເດີ. ແລ້ວຄົນເສື້ອດຳລະ? ຄືກັນ. ລະຄືກັນບໍ່? ແມ່ນ ເຮົາສື່ສານກັນໄດ້ ພາສາລາວກັບພາສາໄທມັນຄືກັນ. ອໍ ແລ້ວນ້ອງກໍເວົ້າພາສາຈີນເປັນບໍ່ ແມ່ນບໍ່? ແມ່ນ. ເປັນເນາະ. ແມ່ນ. ສອງຄົນປຽວປຽວຫຼຽງເນາະ. 谢谢. 谢谢ເນາະ. 我爱你. 我爱你. ງາມແທ້ສອງຄົນ. ມື້ນີ້ອອກມາຫາຄູ່ເນາະ. ແຕ່ວ່າບໍ່ເຫັນໃຜເລີຍ. ອໍ ມື້ນີ້ອອກມາຫາເນື້ອຄູ່ເນາະ. ຖ້າວ່າໂສດໄດ້ກໍເອົາ. ແລ້ວສິ່ງໃດທີ່ທຳໃຫ້ມີຄວາມສຸກທີ່ສຸດສຳລັບນ້ອງ? ຢູ່ນຳໝູ່ ຢູ່ນຳໝູ່ມີຄວາມສຸກທີ່ສຸດແລ້ວ. ອໍ ຢູ່ນຳໝູ່ກັບຜົວ. ກໍຢູ່ນຳໝູ່ແລ້ວກໍຫຼິ້ນນຳໝູ່ເນາະ. ແມ່ນ. ມີຄວາມສຸກທີ່ສຸດເນາະ. ແລ້ວມາເຮັດວຽກນີ້ເຄີຍເໜື່ອຍໃຈ ເຄີຍທໍ້ແທ້ໄໝ? ເຄີຍ. ອໍ ແລ້ວເວລາເໜື່ອຍໃຈ ເວລາທໍ້ແທ້ ນ້ອງເຮັດຫຍັງ? ຄືຊິໃຫ້ກຳລັງໃຈຕົວເອງ. ອໍ ແມ່ນ ໃຫ້ກຳລັງໃຈຕົວເອງ ບອກຕົວເອງວ່າສູ້. ອໍ ສູ້ໆເນາະ. ແມ່ນ. ນອນຕື່ນມາກໍຊິໃຫ້ເມືອເອງ. ເປັນຄວາມຄິດທີ່ດີມາກ. ແລ້ວຄົນເສື້ອດຳລະ? ຄືກັນບໍ່? ຈິງບໍ່ເນາະ ຄືກັນ. ກັນໃຈຕົງ ຫຼື ໃຈຕົງກັນ ເປັນໝູ່ສະໜິດກັນ. ອໍ ຫຼືວ່າເວລາເໜື່ອຍທໍ້ແທ້ແລ້ວກໍໂທຫາຜູ້ບ່າວ ກໍເລີຍມີແຮງປຶບເລີຍ. ບໍ່ມີຜູ້ບ່າວໃຫ້ໂທຫາ ຖ້າມີຜູ້ບ່າວໃຫ້ໂທຫາກໍດີ. ມື້ນີ້ມາລົດຫຍັງນີ້? ຫົວໜ້າມາສົ່ງ. ຫົວໜ້າມາສົ່ງ. ອໍ ມື້ນີ້ຂໍໃຫ້ທ່ຽວມີຄວາມສຸກເດີ. ຂອບຄຸນເດີ. ໂອເຄ. ສາວງາມແທ້ ບໍ່ທັນມີຜູ້ບ່າວເດ້. ຜູ້ບ່າວໄປໃສເນາະ? ສາມສາວງາມໆມື້ນີ້. ໄປຫຼິ້ນໃສຕໍ່ເນີ້ຍ ຜູ້ສາວ? ເອົາຍ່າງຫຼິ້ນເນາະ. ໄປດ້ວຍ ໄປດ້ວຍ. ຜູ້ສາວນີ້ງາມແທ້ ຜູ້ສາວນີ້. ງາມດີ. ໃຄຊື້ໃຫ້ເນີ້ຍ? ອໍ ສັບເອົາເອງນະ. ອໍ ໂອ້ ດຽວອ້າຍຊື້ໃຫ້ເລີຍ. ສາມສາວງາມແທ້ ສາມສາວ ບໍ່ທັນມີຜູ້ບ່າວເດ້. ຜູ້ບ່າວໄປໃສໝົດເນີ້ຍ? ບ່າວນຳມາ. ໂອ້ ລີບເມືອແທ້. ມື້ອື່ນເດ້ຊິເມືອ. ນະ. ອໍ ມື້ອື່ນເມືອບ່າວ. ດຽວອ້າຍເມືອສົ່ງ. ດຽວ ໃກ້ໄດ້ຢູ່ອັນຊຳເໜືອນະ ເມືອສົ່ງ. ເມືອສົ່ງຟຣີ. ເປັນເຂີຍຊຳເໜືອເລີຍ. ເອີ ທາງນັ້ນແຫຼະ ຍ່າງມາເລີຍ. ສາມສາວບໍ່ທັນມີແຟນເດ້ເນາະ. ນີ້ມີແຟນແລ້ວເດ້ ແຟນ. ອໍ ອັນນີ້ຄືງາມແທ້ເນີ້ຍ ໃຄຊື້ໃຫ້? ສັບເອົາເອງຈ້າ. ດູໆ ເບິ່ງໆ. ໂອ້ຍ ງາມແທ້ເນາະ. ດຽວອ້າຍຊື້ໃຫ້ເອົາບໍ່? ເອົາເນາະ. ດຽວອ້າຍຊື້ເພີ່ມໃໝ່. ອັນນີ້ເທົ່າໃດ? ໄປສັບເອົາລະ ສາມລູກລະ 50 ພັນ. ອັນນີ້ 50 ພັນເຫລອ? ເອົາໄປສັບເອົາເດ້. ໂອ້ຍ ເປົ່ານະ. ເຫລອ? ອັນນີ້ມັນຄືລູກອີຫຍັງ? ໝູຄືກັນ. ເຫລອ? ອໍ ງາມເນາະນີ້ເນາະ. ມືກອດເນາະ. ເຈົ້າຂອງອັນບໍ່ງາມບໍ່? ເຈົ້າຂອງຍິ່ງງາມກວ່າອີກ. ເອົາໄປໃສ? ສຳພາດກ່ອນ ສຳພາດກ່ອນ ສຳພາດກ່ອນຜູ້ສາວ ໄປຫຼິ້ນດ້ວຍ. ຜູ້ສາວເສື້ອຂາວຄືງາມແທ້ ຊື່ຫຍັງ? ນ້ອງເພັດ. ຮະ? ເອີ ນ້ອງເພັດຄືງາມແທ້ເນາະ. ອໍ ນ້ອງເພັດ ນ້ອງເພັດບໍ່ມີສະເປັກນະຄັບ. ແມ່ນ. ອໍ ເອົາ ແມ່ຊິ ແຟນເຫລອ? ໄມ່ໃຊ່. ອໍ ແຟນຄົນນີ້. ອໍ ແຟນຄົນນີ້. ອໍ ນ້ອງເຟດ ແຟນຢູ່ໃສລະ? ບໍ່ມີ. ບໍ່ມີຈິງລະ? ອໍ ລະ.